ເອົາ ພີ່ນ້ອງເອີຍ ເປີດພາບມາກະຍັງຢູ່ບ້ານຄືເກົ່າເດີພີ່ນ້ອງເດີ. ກໍຄືຄລິບນີ້ເປັນຄລິບຮອບທີສອງທີ່ຈະໄປດູບ້ານວ່າບ້ານໄປເຖິງໃດແລ້ວ. ກ່ອນອື່ນໝົດກໍກາບທັກທາຍສະຫວັດດີ ແລ້ວກໍສະບາຍດີເດີພໍ່ແມ່ພີ່ນ້ອງ ແລ້ວກໍຜູ້ໃຫຍ່ໃຈບຸນທຸກທ່ານ ບໍ່ວ່າຈະເປັນຢູ່ພາຍໃນ ແລ້ວກໍຕ່າງປະເທດ ກໍຂໍກາບທັກທາຍສະຫວັດດີສະບາຍດີເໝິດສູ່ຄູ່ສູ່ຄົນເດີ. ຍິນດີຕ້ອນຮັບຊ່ອງອາຕູນ Channel. ສຳລັບຄລິບມື້ນີ້ນີ້ແມ່ນຄລິບທີ່ນ້ອງເປີດເອງ ແລ້ວກໍຖ່າຍເອງໝົດເລີຍ. ສຳລັບອາຕູນແມ່ນນ້ອງໃຫ້ເຮັດວຽກຢ່າງດຽວ ກໍຄືກໍ່ເຮືອນຢ່າງດຽວ ເພາະວ່ານ້ອງກໍຢາກໃຫ້ມັນຟ້າວແດ່ ຢາກໃຫ້ມັນຟ້າວແລ້ວ ນ້ອງກໍເລີຍວ່ານ້ອງຊິຖ່າຍຄລິບເອງ. ແຕ່ກະນ້ອງກະເວົ້າຍັງບໍ່ທັນເປັນປານໃດ ແຕ່ດ້ວຍຄວາມວ່າຢາກໃຫ້ເຮືອນແລ້ວໄວຫັ້ນນະ ກໍເລີຍໃຫ້ອ້າຍຕູນເພິ່ນເຮັດວຽກຢ່າງດຽວ ແລ້ວກໍນ້ອງຊິຖ່າຍເອງ ປະມານນີ້ພີ່ນ້ອງ. ສຳລັບຄລິບນີ້ກະຄິດວ່າຊິໄປເບິ່ງທາງອ້າຍຕູນເພິ່ນ ແລ້ວກະອ້າຍເພິ່ນ ແລ້ວກະມີນ້ອງຊາຍເພິ່ນນຳ ແຕ່ວ່າບໍ່ຮູ້ນ້ອງຊາຍເພິ່ນຍັງເຮັດບໍ່ ເພາະວ່ານ້ອງຊາຍເພິ່ນກະຈົ່ມຢູ່ວ່າເມື່ອຍແຮງ ກໍຄືເມື່ອຍກາຍນີ້ແຫຼະ ເພາະວ່າເພິ່ນກະບໍ່ເຄີຍພັກບໍ່ເຄີຍຜ່ອນ ຕັ້ງແຕ່ເພິ່ນດຳນາແລ້ວ ເພິ່ນກໍໄປວຽກຕໍ່ ກໍຄືວຽກຂອງເພິ່ນຫັ້ນແຫຼະ ໄປວຽກຕໍ່ເລີຍ ແບບວ່າບໍ່ໄດ້ພັກບໍ່ໄດ້ຜ່ອນ. ແຕ່ວ່າຄລິບມື້ນີ້ເພິ່ນຄິດວ່າຊິພັກ ເພິ່ນຕື່ນສວຍ ແຕ່ວ່າອ້າຍຕູນເພິ່ນມາປຸກ ບອກໃຫ້ຊ່ວຍກໍ່ເຮືອນປະມານນີ້. ແຕ່ວ່າຕອນເຊົ້ານີ້ເພິ່ນກະໄປກໍ່ຢູ່ ແຕ່ວ່າຕອນແລງນີ້ບໍ່ຮູ້ວ່າເພິ່ນຍັງໄປກໍ່ຫຼືບໍ່. ກະບາງທີແບບ ຄັນວ່າເພິ່ນບໍ່ໄດ້ໄປກໍ່ ກະບາງທີເພິ່ນພັກຜ່ອນແຫຼະ ນອນພັກຜ່ອນ ເພາະວ່າເມື່ອຍ ກະອີ່ຕົນເພິ່ນຢູ່. ແລ້ວກະມາເປີດຄລິບຢູ່ນີ້ ກໍຄືຢູ່ເດີ່ນ ຄືຢູ່ເດີ່ນທີ່ ບ່ອນທີ່ຖົມດິນນັ້ນແຫຼະ ບ່ອນທີ່ອ້າຍຂອງອ້າຍຕູນເພິ່ນຄິດຈະສ້າງເຮືອນ ມານັ່ງເປີດຄລິບຢູ່ນີ້. ແລ້ວກະຫຼັງຈາກທີ່ນ້ອງໜຶ້ງເຂົ້າໜຶ້ງນ້ຳແລ້ວ ກະເລີ່ມມາເປີດຄລິບຢູ່ນີ້ ກະຍັງບໍ່ທັນແລ້ວ ແຕ່ວ່າໜຶ້ງປະໄວ້ຊື່ໆ ແລ້ວກະນ້ອງກະໃຫ້ແມ່ຍ່າເບິ່ງ ແລ້ວກໍນ້ອງມາຖ່າຍຄລິບ. ແຕ່ວ່າຄາບແລງນີ້ແມ່ນນ້ອງຍັງບໍ່ທັນໄດ້ໄປເບິ່ງເຮືອນໃໝ່ຫັ້ນ ວ່າທາງອ້າຍ ແລ້ວກໍອ້າຍຕູນເພິ່ນກໍ່ຮອດໃສແລ້ວ ນ້ອງຍັງບໍ່ທັນໄດ້ເຂົ້າໄປເບິ່ງ ເພາະວ່າລົງວຽກນີ້ນ້ອງບໍ່ຮູ້ຈັກໂມງນະ. ຫຼັງຈາກທີ່ກິນເຂົ້າກິນນ້ຳເປັນທີ່ຮຽບຮ້ອຍແລ້ວ ນ້ອງກໍຮູ້ສຶກເມື່ອຍ ກໍເລີຍເມືອພັກເມືອຜ່ອນນີ້ແຫຼະ. ພັກຜ່ອນກໍຄືເຂົ້າບ່ອນນອນຈົນເຜີຫຼັບ ແລ້ວກໍຕື່ນມາກໍພໍດີຮອດຊົ່ວໂມງໜຶ້ງເຂົ້າເລີຍ ນ້ອງກໍເລີຍໜຶ້ງເຂົ້າໄວ້. ແລ້ວກໍບໍ່ເຫັນອ້າຍຕູນ ກໍຄືຊິແມ່ນໄປເຮັດເຮືອນນີ້ແຫຼະ ຕາມທີ່ນ້ອງຄິດ ກໍບໍ່ໄດ້ໄປໃສດອກມື້ນີ້. ໂອເຄ ພໍ່ແມ່ພີ່ນ້ອງ ມີແຕ່ວ່າໄປເບິ່ງນຳກັນເລີຍ. ນີ້ ພຸ້ນແມ່ນເຮືອນນ້ອງແລ້ວ. ໂອ້ ນ້ອງຫາກໍຮູ້ວ່າມີໝາກຂາມນີ້ເບິ່ງພຸ້ນ ແຕ່ວ່າໝາກບໍ່ຫຼາຍ. ຕຳແຈ່ວນີ້ກິນ ປາດ ແຊບ. ໝາກຂາມດິບເດີພີ່ນ້ອງ. ຕອນນີ້ທາງຊາວບ້ານກະກຳລັງເມືອແຕ່ຮົ້ວແຕ່ສວນ. ພຸ້ນ ກິກ. ເອະ ລືມຖືກະຊົວມາ ດຽວຊິຫົດ ດຽວຊິມາເອົາກະຊົວກ່ອນ ເພື່ອໄດ້ຫົດຜັກບົວນີ້ແຫຼະ. ນ້ອງດົນແລ້ວບໍ່ໄດ້ຫົດ ຕັ້ງແຕ່ຝົນເຊົາຕົກ. ແຄ່ນີ້ ຊິໄປຫົດຜັກ. ໂອ້ ມານີ້ນ້ຳຕະຫຼອດເລີຍ ໄປໃສມາໃສນີ້ນ້ຳ ຂະໜາດເຂົ້າຫ້ອງນ້ຳກໍມານັ່ງຖ້າຢູ່ຫ້ອງນ້ຳຈົນນອນ. ດຽວໄປດູກັນວ່າທຳເຖິງໄຫນແລ້ວ. ພຸ້ນ ຮອດແລ້ວ ຮອດແລ້ວພີ່ນ້ອງ. ປາດ ໄວເຕີບອີ່ຫຼີ. ປະກະຊົວກ່ອນ. ໂອ້ ນີ້ພີ່ນ້ອງ ກໍຄືໄວອີ່ຫຼີ ຕາມທີ່ເບິ່ງ ຖ້າສົມມຸດກໍ່ແບບເປັນແບບນີ້ໄວ ອັນນີ້ຂະໜາດສອງຄົນເດ້ພີ່ນ້ອງ ກໍຍັງກໍ່ມື້ນີ້ໄດ້ສ່ຳນີ້ ຖ້າຫຼາຍຄົນນີ້ ໂອ້ ແລ້ວໄວອີ່ຫຼີເລີຍ. ນີ້ ມີຈັກບລັອກ ໜຶ່ງ ສອງ ສາມ ສີ່ ມີສີ່ຂັ້ນ ມີສີ່ຂັ້ນບລັອກນີ້ແຫຼະ. ມີສີ່ບລັອກ ຈາກນັ້ນກະເທຄານເອົາ ເທຄານເອົາ. ສະບາຍດີເດີ. ສະບາຍດີ. ອັນນີ້ກໍຄືທ້າວໂອເລ ທີ່ເຄີຍໄປຊ່ອຍວຽກນັ້ນແຫຼະ. ເພິ່ນຈອບເບິ່ງອ້າຍຕູນເຮັດວຽກ. ໜຶ່ງ ສອງ ສາມ ສີ່ ຫຼັງຈາກກໍ່ສ່ຳນີ້ແລ້ວກໍຄືຊິແມ່ນເທຄານເອົາພີ່ນ້ອງ. ຫຼັງຈາກເທຄານແລ້ວກໍໃສ່ວົງປ່ອງຢຽມ. ຮະ? ເອີ ມາເບິ່ງ ຖ້າວ່າມີວຽກກໍຊ່ອຍ ມີວຽກດີເຮົາ ບໍ່ມີແລ້ວນາຍ ໄປໃສມື້ນີ້ໂອເລ? ຮະ? ໄປໃສມື້ນີ້? ໄປສີເຂົ້າ ແລ້ວກໍໄປເບິ່ງນາ ບໍ່ ໄປເບິ່ງນາ. ມື້ນີ້ກໍບໍ່ມີ ມີ ເອີຍ ວ່າງບໍ່ ນີ້ ເບື້ອງນີ້ນີ້ແມ່ນອ້າຍຕູນເພິ່ນກໍ່ໄວ້. ຄົນໆ ຊອຍ ສະບາຍດີເດີ. ບໍ່ໄດ້ທັກທາຍ ທັກທາຍກໍໄດ້ ຄືເກົ່າ ຄືເກົ່າ ຮັກຄືເກົ່າ ບໍ່ທັກທາຍກໍຮັກຄືເກົ່າ. ໄປສອບມາລົມເດັກ ອັນນີ້ກະກຳລັງຄິດແບບນີ້ເອົາ ນ້ອງ ສ່ວນນ້ອງນີ້ບໍ່ຮູ້ຫຍັງເລີຍ ແຕ່ວ່າເບິ່ງແບບນີ້ແຫຼະ ກະເບິ່ງແລ້ວກະຖ່າຍເອົາແບບນີ້ ເພື່ອໃຫ້ FC ບໍ ຫຼືວ່າຜູ້ໃຫຍ່ເພິ່ນຢາກເບິ່ງ ແຕ່ວ່າສ່ວນນ້ອງບໍ່ຮູ້. ແລ້ວກະທາງນີ້ນີ້ແມ່ນປະສົມປູນໄວ້ ນີ້ ມາປຸບແລ້ວກະຊອຍປັບເລີຍ. ນ້ຳພັດອາກຕະກະຊົວ. ນີ້ ບລັອກກະຍັງເຫຼືອປະມານນີ້ ບລັອກ ມື້ນັ້ນ 4,000 ກ້ອນບໍ່ທີ່ສັ່ງມາຫັ້ນ. ໃດ? ເບິ່ງ ຖ້າເອົາເລັບປະສົມປູນ. ສ່ຳນີ້ນະ ນີ້ເຂົາເອີ້ນວ່າເປັນປູນແບບມືອາຊີບ ແຕ່ວ່າບໍ່ຄົບ ບໍ່ມີ ມີແຕ່ມືອາຊີບຊື່ໆ. ຕັດລະຫາ. ໄຟຊິເບິດແລ້ວ. ໃສ່ ມັນຊິ ໄຟຫຍັງ? ໄຟໄໝ້ ເອົາອອກໂລດ ບໍ່ຕ້ອງໃສ່ໄໝ້ໂລດ. ອັນນີ້ກໍເອົາອອກ. ຊ່າງຈຳເປັນ ຊ່າງຈຳເປັນ. ພວກນ້ອມຫັ້ນບອກຮັບບໍ່? ພວກນ້ອມຫັ້ນບໍ່ຮັບບໍ່? ຮັບ ບໍ່ມີເງິນຈ້າງ. ລາວເອົາເທົ່າໃດ? 18 ລ້ານ. ໝໍອີກ. ບອກມັນຈະໂຄ້ງແນ່ ບອກ. ສ່ຳນີ້ມັນກໍໄດ້ແລ້ວນີ້ ມືອາຊີບແລ້ວນະນີ້. ບໍ່ເຖິງຂັ້ນມືອາຊີບ ແຕ່ວ່າມືອາຊໍ. ເອົາບໍ່? ສຸດແລ້ວ. ຂອບໃຈ ຂອບໃຈ ຂອບໃຈທີ່ມາສົມປູນໃຫ້. ຈະໜ້ອຍຝົນຕົກເດນີ້ ມືດເດ ມືດຂຶ້ນ. ສະບາຍດີ. ມື້ອື່ນໜ້າຈະມີຄົນຫຼາຍຢູ່ມື້ອື່ນ. ເບິ່ງຕົວຈິງ ຖ້າຄົນຫຼາຍກໍໄດ້ຊິໄດ້ກໍ່ໄວ. ຖ້າສົມມຸດປະມານຫ້າຄົນ ກໍ່ຈັກມື້? ຫ້າຄົນ ຈັກເດ ເອົາ ໂອ້ ຄືວ່າໄດ້ຢູ່ແປດຊະ ເຮົາ ກໍຝົນຕົກ. ພໍດີເຊັດ ຝົນຕົກນະ ບໍ່ໄດ້ເດ້ຝົນຕົກ. ผมเก่งไหม ຮະ? ກໍ່ໄດ້ບໍ່ຝົນຕົກ? ບໍ່ໄດ້ຫັ້ນແຫຼະ. ໂອ້ຍ ຕາຍ ຕາຍ ຢາກນອນເນາະ. ຄິດຮອດຊ່ວງດຳນານີ້. ກໍນີ້ແຫຼະຊ່ວງດຳນາ. ນັ້ນແຫຼະ. ຄິດຮອດຄືໄປດຳ. ຄິດຮອດນາຫ້ວຍຊາຍ ທີ່ເຄີຍນອນນາ. ຊົ່ວໂມງນີ້ນີ້ແມ່ນພັກຜ່ອນອາບນ້ຳ. ຈະຕ້ອງຫອມດັກເດັ່ນເດີ. ເອົາ ເຮົາໄປຫົດຜັກບັດນີ້. ຖ່າຍແບັດດູເດີ. ຢຸດ. ໂອເຄ ອັນນີ້ກໍຄືຜັກທີ່ປູກເມື່ອວານນີ້ ບໍ່ຕາຍພີ່ນ້ອງ. ເມື່ອວານນີ້ກໍບໍ່ໄດ້ຫົດນ້ຳຊ້ຳ. ນີ້ແຫຼະ. ໂອເຄ ປະມານນີ້ເດີພີ່ນ້ອງ. ກໍຄືຜັກນີ້ກໍບໍ່ໄດ້ຕາຍ ໝາກພິກ ບໍ່ແມ່ນຜັກ ໝາກພິກ. ເມື່ອວານນີ້ກໍບໍ່ໄດ້ຫົດນ້ຳ ແລ້ວກໍມື້ເຊົ້ານີ້ກໍບໍ່ໄດ້ຫົດນ້ຳ ຫາກໍມາຫົດມື້ນີ້ ຕອນແລງມື້ນີ້. ໂອເຄ ຫັນມາທາງນີ້ກໍມີແຕ່ວ່າຊິຈົບຄລິບກ່ອນເດີພີ່ນ້ອງ. ສຳລັບຄລິບນີ້ກໍບໍ່ມີຫຍັງຫຼາຍ ມີແຕ່ວ່າມາຖ່າຍອັບເດດໃຫ້ພໍ່ແມ່ພີ່ນ້ອງເບິ່ງ ຫຼືວ່າຜູ້ໃຫຍ່ນີ້ແຫຼະເບິ່ງວ່າການຄືບໜ້າເຮັດເຮືອນນີ້ຮອດໃສແລ້ວ ປະມານນີ້. ແລ້ວກະຈັ່ງໃດກໍຊິຈົບຄລິບກ່ອນ ມາພໍ້ກັນຄລິບໜ້າ. ຄລິບນີ້ນ້ອງຂໍກ່າວຄຳວ່າສະບາຍດີເດີ. ດຽວນ້ອງກໍຊິມາເຮັດກິນເຮັດຢາກນີ້ແຫຼະ. ບາຍ.